ທາຍສະບາຍດີເດີທຸກຄົນ ທັກທາຍສະບາຍດີ. ລົມແຮງ ລົມແຮງ ລົມເຢັນສະບາຍ. ໂອ້ຍ ມືຄືສັ່ນແທ້ເນາະ ມືຫິວເຂົ້າບໍ່ທຸກຄົນ ຄືເປັນຈັ່ງຊີ້. ບັນຍາກາດລານຈອດລົດມື້ນີ້ ຮູ້ສຶກວ່າແປນເນາະ ຕ່າງຈາກມື້ວານມື້ກ່ອນ. ລົດທີມງານອ້າຍນ້ອງກໍຍັງບໍ່ທັນລະຂ້າມມາເລີຍ. ດຽວພາທຸກຄົນເດີນໆຊົມບັນຍາກາດກ່ອນ ເລີຍໄປເລີຍ. ໄປແລ້ວ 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 ໄປແລ້ວ. ໂລ່ງມື້ນີ້ ແຕ່ວ່າຫາກລົມແຮງ. ທີມງານອ້າຍນ້ອງຫວຽດຂ້ອຍຍັງບໍ່ເຫັນຂ້າມມາຢູ່. ຊ່ວງວ່າງກໍປະມານນີ້ເດີ ມາເກັບພາບບັນຍາກາດ. ນີ້ຊິພາມາເບິ່ງກັງຫັນລົມ ແລ້ວບໍ່ຫຼາຍແທ້ ມຸມຈະເຫັນກັງຫັນລົມຫຼາຍ. ທັງຝັ່ງທັງໜ້າຊິແມ່ນໝ່ອງດ່ານພຸ້ນ ໝ່ອງເຄື່ອງໝ່ອງຫຍັງລົງ. ລົດຈອດເປັນແຖວເລີຍ ຄືທາງອອກດ່ານຊາຍແດນລາວບ່າວ ບ້ານແດນສະຫວັນເດີທຸກຄົນ. ລົດບັນທຸກກຳລັງລຽງເປັນແຖວ ເປັນແຖວໄປພຸ້ນ. ສະພັດລົມແທ້ມື້ນີ້ ມຸມນີ້ແຮງງາມທຸກຄົນ. ໄປແລ້ວມັນຈະເຫັນໃບພັດໃຫຍ່. ກັງຫັນລົມ ກັງຫັນລົມຜະລິດໄຟຟ້າດ້ວຍແຮງລົມເດີທຸກຄົນເດີ ຢູ່ບົນພູເຂົາຕັ້ງເທົ່າໃດໂຕ ງາມຂະໜາດເລີຍ. ສຽງເຂົາເຈົ້າແຈກຫີນບໍ່ທາງເທິງ ມັນມາຫາເລາະກິນຫຍັງໂຕແບ້ນີ້. ສອງເດີ່ນ ເດີ່ນທາງເທິງ ໂຕນັ້ນເດີ່ນທາງລຸ່ມ. ແດດ ແຕ່ວ່າຫາກລົມມື້ນີ້ ລົມຊິເຢັນໆ. ໂຕແບ້ກໍມີ ກາດຄັກ. ຈຸດນີ້ຈະເປັນຮ່ອງລະບາຍນ້ຳ ໄຫຼຕະຫຼອດທັງປີເດ້ນ້ຳນີ້ ລອດຖະໜົນໄປທາງພຸ້ນ. ມື້ນັ້ນເຫັນເຂົາເຈົ້າຫາປາ ໃສ່ບ້ານ ຊາວບ້ານ. ເບິ່ງຊົງຊິຂ້າມມາຊ້າອີກແລ້ວ. ມານັ່ງຢູ່ລົດດີກວ່າທຸກຄົນເດີ ລົມ. ໂອເຄ ຂ້າງນອກກໍໄຫວລົມ ລົມກະດອກກະເດຍ. ເນຍ ໃນລົດນີ້ແຫຼະ. ໂອ້ຍ ຜ້າປິດຈະມູກ ຢູ່ໃນລົດນີ້ແຫຼະ. ອອກຂ້າງນອກພັດລົມພັດວີວີ. ທີມງານອ້າຍນ້ອງເຮົາຍັງບໍ່ເຫັນມາຈັກຄົນ. ສາວເຊປິງກໍທັນລະມາສົ່ງເອກະສານຢູ່. ສາວເຊປິງມາສົ່ງເອກະສານ ຊິລົງໄປຖ່າຍເອົາ. ເຫັນເຂົາເຈົ້າຫາປາຢູ່ລຸ່ມ. ບັນຍາກາດຢູ່ໃນລົດລຳບາກທຸກຄົນເດ້. ກັງຫັນລົມກໍໄດ້ ພໍດຽວເຫັນພໍພີໆ. ໂອ້ ເຫັນບໍ່ທຸກຄົນ ກັງຫັນລົມ ອັນນີ້ ນັ້ນແຫຼະ ອັນນີ້ ຊູມມາເຫັນໜ້ອຍດຽວໜຶ່ງ. ກັງຫັນລົມ ກັງຫັນລົມ ກັງຫັນລົມ. ໂອເຄ ປະມານນີ້ແຫຼະທຸກຄົນເດີ. ນີ້ໆ ສ່າຍມາເບິ່ງໜ້າໂຕເອງແລ້ວບັດນີ້. ຕິດມືບັງພ້ອມບັດແລ້ວ. ຈຶບ ວ້າ ໂອ້ ມັນຍິງມັນຍືດທຸກຄົນເອີຍ ມັນຍິງມັນຍືດ ເບິ່ງແດ່ນີ້. ມັນອັນນັ້ນ ມັນຈັ່ງໃດແຫຼະ ຄັນມັນລົມໜາວມາແລ້ວແມ່ນເວົ້າດອກ ຜິວກໍໄດ້ ຜິວແຫ້ງຫຍາບກ້ານ. ອອກ ຂ້າງນອກກໍລົມພັດຕາກໍແສບຕາອີກ ທຸກຄົນເອີຍ. ດຽວເຮົາເກັບພາບບັນຍາກາດພໍສ່ຳນີ້ກ່ອນເດີ ທຸກຄົນເດີ. ນີ້ຢູ່ໃນບົນລົດເນາະ ລົດກໍໂລ່ງໆ ວ່າງໆ ລົດຊ່ວງນີ້. ນີ້ເດ ປະມານນີ້ ສຳພາລະກໍເຕັມຖົງຢາງຢູ່ ເບິ່ງນີ້ ຈັກແມ່ນຫຍັງແມ່ນຢານີ້ ນີ້ ນີ້ ມາອີກແລ້ວ ລົດບັນທຸກ ລົດບັນທຸກຫຼາຍຄັກພຸ້ນ ຄັນຍາວໆ ຄໍຍາວແບບນີ້ລະ ພຸ້ນນະ ພຸ້ນນະ. ໂອ້ ໄປລະ ໂຄ້ງໄປລະ. ຈັກເຂົາຂົນຫຍັງແຕ່ລະມື້ ທຸກຄົນເອີຍ ແຕ່ລະມື້ແຕ່ລະວັນຄືແນວນີ້ຢູ່ຊາຍແດນນະ. ແຕ່ມື້ນີ້ຫາບໍ່ຫຼາຍປານໃດ ມື້ວານມື້ກ່ອນ ໂອ້ໂຫ ເຕັມເລີຍ ຈົນບໍ່ມີໝ່ອງວ່າງ ແຖວເດີ່ນນີ້ ເປັນກິໂລ. ຕອນເຮົາວ່າງກໍມານັ່ງຢູ່ລົດຖ້າຢູ່ນີ້ແຫຼະ. ໂອ້ຍ ຕາລາຍ ເຕັມຈໍເລີຍ ລົດບັນທຸກຄັນນີ້ ເຕັມຈໍເລີຍ. ໂອເຄເດີທຸກຄົນເດີ ກະຊິປະມານສ່ຳນີ້ ເກັບພາບບັນຍາກາດມາຝາກສ່ຳນີ້ກ່ອນ. ດຽວຊິຫາອັນນີ້ກ່ອນ ທຳຄວາມສະອາດລົດກ່ອນຈັກຄາວ. ຂີ້ຝຸ່ນຫຼາຍແທ້ນີ້ ຂີ້ຝຸ່ນ ມີແຕ່ຂີ້ຝຸ່ນ. ພົບກັນໃໝ່ຄລິບໜ້າເດີ. ຂອບຄຸນຫຼາຍໆ ສຳລັບຜູ້ເຂົ້າມາຮັບຊົມກໍແລ້ວກັນເນາະ. ຝາກສ່ຳນີ້ກ່ອນ ພຸ້ນບັນຍາກາດ ກັງຫັນລົມຢູ່ທາງເທິງ ປິວແຫວ່ງໆ ໝຸນຫວ່ງໆ ຢູ່. ໂອເຄ ໂອເຄ.